ບໍລິເວນນີ້ກໍຊິເປັນບໍລິເວນທີ່ວ່າຊາວບ້ານເຂົາເຈົ້າເຮັດໄຮ່ເຮັດສວນເຮັດນາ. ຢູ່ກັນຈັກຄົນເຮືອນນີ້? ຫຼາຍ 20 20 ຄົນ. ຄົນຢູ່ທາງຝັ່ງລາວເຮົາຈະໃຊ້ສິນຄ້າໄທຊະສ່ວນຫຼາຍ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະ ພີ່ນ້ອງ. EP ນີ້ບ່າວໂນດພາພໍ່ແມ່ພີ່ນ້ອງມາທີ່ໝູ່ບ້ານຮ້າງ ພີ່ນ້ອງ. ໝູ່ບ້ານຮ້າງນີ້ກໍຄືເປັນໝູ່ບ້ານເກົ່າຂອງໝູ່ບ້ານທ່າພິງ ພີ່ນ້ອງເອີຍເນາະ. ບ່າວໂນດມາຊ່ວງນີ້ເປັນຊ່ວງທີ່ວ່າເຂົາເຈົ້າກຳລັງຈະກ່ຽວເຂົ້າ ພີ່ນ້ອງເນາະ, ກ່ຽວເຂົ້ານາແຊງນາປັງນັ້ນເອງ ພີ່ນ້ອງ. ເອົ້າ ດຽວບ່າວໂນດພາພໍ່ແມ່ພີ່ນ້ອງມາເບິ່ງພາບບັນຍາກາດໝູ່ບ້ານເພິ່ນ ພີ່ນ້ອງ. ໝູ່ບ້ານນີ້ເປັນໝູ່ບ້ານເກົ່າ ເປັນໝູ່ບ້ານດັ້ງເດີມຂອງຄົນຊົນເຜົ່າບຣູ ຊົນເຜົ່າຕຣີ ພີ່ນ້ອງເນາະ. ເມື່ອກ່ອນຄົນຊົນເຜົ່າບຣູນີ້ເຂົາຈະຢູ່ຂ້າງໃນນີ້ເນາະ ກໍຄືໝູ່ບ້ານທ່າພິງນັ້ນເອງ. ໝູ່ບ້ານນີ້ຈະເປັນໝູ່ບ້ານດັ້ງເດີມຂອງເຂົາ ແຕ່ເມື່ອກ່ອນນີ້ເຂົາເຈົ້າຈະຢູ່ໃກ້ກັບແມ່ນ້ຳ ພີ່ນ້ອງເນາະ. ແມ່ນ້ຳນີ້ຄືແມ່ນ້ຳທ່າພິງ ພີ່ນ້ອງ ທີ່ໄຫຼມາແຕ່ໝູ່ບ້ານແປດຫຼັງຄາເຮືອນຫັ້ນ. ອັນນີ້ຄືແມ່ນ້ຳທ່າພິງ ພີ່ນ້ອງເນາະ. ແມ່ນ້ຳນີ້ເປັນແມ່ນ້ຳສາຍຫຼັກຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າໃຊ້ອາບ ໃຊ້ດື່ມ ໃຊ້ກິນ ພີ່ນ້ອງ ແລ້ວກໍໃຊ້ໄວ້ຫາຢູ່ຫາກິນເນາະ. ການດຳລົງຊີວິດຂອງຊາວບ້ານເຂົາເຈົ້າກໍຢູ່ຕາມລຳແມ່ນ້ຳ. ແຕ່ເມື່ອກ່ອນ ບ້ານທ່າພິງເປັນບ້ານໜຶ່ງທີ່ວ່າຢູ່ຂ້າງໃນ ແລ້ວກໍຕິດລຳນ້ຳແບບຊີ້ ເຂົາຈະຢູ່ຂ້າງໃນເລິກແບບນີ້ ພີ່ນ້ອງເນາະ. ອັນນີ້ຄືບໍລິເວນບ້ານເກົ່າຂອງເຂົາ. ມາໃນປັດຈຸບັນນີ້ກາຍເປັນບ້ານຮ້າງແລ້ວ ແລະ ຍັງມີປະມານໜຶ່ງຫຼັງຄາເຮືອນ 10 ຄົນທີ່ວ່າຢູ່ໃນບ້ານຮ້າງນີ້ ພີ່ນ້ອງເນາະ. ດຽວບ່າວໂນດພາພໍ່ແມ່ພີ່ນ້ອງຍ່າງເລາະໆເບິ່ງໝູ່ບ້ານເພິ່ນ. ບ້ານທ່າພິງເປັນໝູ່ບ້ານໜຶ່ງທີ່ບັນຍາກາດດີທີ່ສຸດ ພີ່ນ້ອງເນາະ ເພາະວ່າໝູ່ບ້ານນີ້ຈະຢູ່ຂ້າງໃນເລິກ ແລ້ວກະຈະຢູ່ທ່າມກາງຂຸນເຂົາ ພີ່ນ້ອງ. ຖ້າວ່າເຮົາມາໃນຊ່ວງຝົນ ບັນຍາກາດມັນຈະດີກວ່ານີ້. ທາງເຂດນີ້ຈະເປັນເຂດພູດອຍທີ່ວ່າຕັດຂາດຈາກໂລກພາຍນອກເນາະ. ແຕ່ເມື່ອກ່ອນນີ້ແຮ່ງບໍ່ມີສັນຍານໂທລະສັບເລີຍ ພີ່ນ້ອງ ບໍ່ມີເລີຍເນາະ ແມ່ນຕັດຂາດຈາກໂລກພາຍນອກເມື່ອ 10 ປີກ່ອນ. ແຕ່ວ່າມາໃນປັດຈຸບັນນີ້ແມ່ນມີໄຟຟ້າ ພີ່ນ້ອງ ມີສັນຍານໂທລະສັບ ມີນ້ຳລິນ ນ້ຳໃຊ້ ຫຼາຍກວ່າເກົ່າ ພີ່ນ້ອງ ທີ່ວ່າເຂົາເຈົ້າພັດທະນາຂຶ້ນຢູ່ທາງເຂດນີ້ເນາະ. ມີສຸກສາລາ ຖະໜົນຫົນທາງກະດີຂຶ້ນກວ່າເກົ່າແລ້ວເນາະ. ເສັ້ນທາງທີ່ເຮົາເຂົ້າມາກະເປັນເສັ້ນທາງທີ່ວ່າເພິ່ນແປງໃໝ່ໝົດແລ້ວ ພີ່ນ້ອງ. ແຕ່ 3 ປີກ່ອນນີ້ເປັນເສັ້ນທາງທີ່ວ່າຫຍຸ້ງຍາກຫຼາຍ. ຖ້າວ່າເຮົາມາຊ່ວງລະດູຝົນແຮ່ງຍາກກວ່ານີ້ອີກ ພີ່ນ້ອງເອີຍເນາະ. ເອົາ ມາໃນປັດຈຸບັນກໍຄືການພັດທະນາໄປເລື້ອຍໆ ພີ່ນ້ອງ ພັດທະນາແລ້ວກະທາງເຂດນີ້ກະຊິເລືອນຫາຍໄປຈາກການເວລາໄດ໋ ວິຖີຊີວິດແບບດັ້ງເດີມເນາະ ກະຊິເປັນວິຖີຊີວິດແບບທັນສະໄໝກວ່າເກົ່າ ກໍຄືມີສັນຍານໂທລະສັບແລ້ວ ມີໄຟຟ້າແລ້ວ ບັດນີ້ມີນ້ຳແລ້ວ ພີ່ນ້ອງເນາະ ນ້ຳລິນແລ້ວ ນ້ຳສ້າງ ນ້ຳບາດານແລ້ວ ກະເຮັດໃຫ້ວິຖີຊີວິດທາງເຂດນີ້ກະເລືອນຫາຍໄປຕາມການເວລາ. ປະເພນີຂອງເພິ່ນອາດຈະຍັງມີຢູ່ ແຕ່ວ່າອາດຈະບໍ່ຄົບຖ້ວນຄືສະໄໝກ່ອນ ພີ່ນ້ອງເນາະ. ຕາມບໍລິເວນນີ້ກໍເປັນບໍລິເວນບ້ານຮ້າງ ພີ່ນ້ອງ ບ້ານຮ້າງ ບ້ານເກົ່າ ບ້ານເກົ່າຂອງບ້ານທ່າພິງ. ແຕ່ວ່າມາໃນປັດຈຸບັນນີ້ ຊາວບ້ານເຂົາເຈົ້າບໍ່ໄດ້ຢູ່ແລ້ວ ເຂົາອອກໄປຢູ່ນອກພຸ້ນໝົດ ພີ່ນ້ອງເນາະ ເຂົາອອກໄປຢູ່ນອກພຸ້ນໝົດເລີຍ. ເຂົາອອກໄປຢູ່ນອກຍ້ອນວ່າມີໄຟຟ້າທາງເຂດນອກຫັ້ນ ມີນ້ຳລິນ ມີຖະໜົນຫົນທາງທີ່ວ່າດີກວ່າ ພີ່ນ້ອງເນາະ. ແຕ່ວ່າມາໃນປັດຈຸບັນນີ້ກໍຄືເຫັນ ຫວ່າງນີ້ກໍຊິເປັນບ້ານຮ້າງທັງໝົດເລີຍ. ແຕ່ວ່າດິນດອນຕອນຫຍ້າ ຊາວບ້ານເຂົາເຈົ້າຈະບໍ່ໄດ້ປະ ບໍ່ໄດ້ປ່ອຍພີ່ນ້ອງ ເພາະວ່າຢູ່ໃນເຂດນີ້ກໍຍັງເປັນເຂດທີ່ວ່າອຸດົມສົມບູນ ເປັນຫວ່າງຫາຢູ່ຫາກິນຂອງຊາວບ້ານເຂົາເຈົ້າ ແລ້ວກໍຈະເປັນໄຮ່ເປັນນາ ຢູ່ເບື້ອງໃນໆພຸ້ນພີ່ນ້ອງ ຈະເປັນໄຮ່ເປັນນາຂອງຊາວບ້ານເຂົາເຈົ້ານະ ຢູ່ເບື້ອງໃນຫັ້ນ. ເດີ່ນນີ້ກໍຊິເປັນເດີ່ນທີ່ວ່າເພິ່ນລ້ຽງງົວພີ່ນ້ອງ ລ້ຽງງົວລ້ຽງຄວາຍເນາະ. ງົວຄວາຍຢູ່ທາງເຂດນີ້ເປັນງົວຄວາຍທີ່ວ່າອຸດົມ ບໍ່ມີສານພິດພີ່ນ້ອງເນາະ ເພິ່ນລ້ຽງແບບອໍແກນິກເດີ. ບັນຊວນ ການລ້ຽງງົວລ້ຽງຄວາຍຢູ່ທາງເຂດນີ້ນີ້ແມ່ນເພິ່ນລ້ຽງແບບອໍແກນິກ ລ້ຽງແບບອໍແກນິກພີ່ນ້ອງ. ຄືເດີ່ນບໍລິເວນທີ່ວ່າເຂົາເຈົ້າລ້ຽງງົວແດ່ ລ້ຽງຄວາຍແດ່ພີ່ນ້ອງ. ສະບາຍດີ. ໂດຍ. ໄປໃສ? ມາຫຼິ້ນ. ໂອ້ ເມື່ອກ່ອນນີ້ຊາວບ້ານເຂົາເຈົ້າຈະຢູ່ ພາກັນຢູ່ນີ້ເນາະ. ເມື່ອກ່ອນນີ້ຊາວບ້ານເຂົາຈະພາກັນຢູ່ນີ້ ເຂົາຢູ່ນີ້ປະມານ 20 ຫາ 30 ຫຼັງຄາເຮືອນ ແຕ່ເມື່ອກ່ອນພີ່ນ້ອງເນາະ. ອັນນີ້ຄືດິນເຂົາເຈົ້າໃດ໋ ເມື່ອກ່ອນນີ້ເຂົາຈະປູກອັນນັ້ນ ເຂົາຈະປູກຕົ້ນກະບອງເພັດພີ່ນ້ອງເນາະ ເຮັດເປັນຮົ້ວເຮືອນຮົ້ວຊານ. ຄົນສະໄໝກ່ອນນີ້ເຂົາຈະບໍ່ໄດ້ເອົາໄມ້ມາເຮັດເປັນຮົ້ວນີ້ ອັນນີ້ຄືແລວຮົ້ວ ແລວດິນຂອງຊາວບ້ານເຂົາເຈົ້າ. ອັນນີ້ຄືປະຕູທາງເຂົ້າ ທາງເຂົ້າເຮືອນເຂົ້າຊານເຂົາເຈົ້າ. ເຂົາປູກເປັນ ເຂົາປູກອ້ອມເຮືອນເຂົາໄວ້ພີ່ນ້ອງ ເພາະວ່າຕົ້ນກະບອງເພັດມັນຊິເປັນໜາມເດ້ ມັນຊິເປັນໜາມ ມັນເຮັດໃຫ້ ແຕ່ກ່ອນເຂົາຢູ່ຂ້າງໃນນີ້ ມັນກໍຕັດຂາດຈາກໂລກພາຍນອກຢູ່ແລ້ວເນາະ. ກັນສັດຮ້າຍຕ່າງໆ ພີ່ນ້ອງ ກັນພວກງູພວກເສືອຕ່າງໆຫັ້ນນະເນາະ ພວກຊ້າງນະ. ແຕ່ສະໄໝກ່ອນແຕ່ກີ້ນະມີພີ່ນ້ອງເນາະ ແຕ່ວ່າມາໃນປັດຈຸບັນມັນກໍບໍ່ຄ່ອຍມີແລ້ວແຫຼະ ເພາະວ່າຜູ້ຄົນມາຢູ່ຫຼາຍ. ອັນນີ້ຄືຮ່ອງຮອຍອັນເກົ່າຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າຢູ່ໃນເຂດນີ້. ນີ້ເຮືອນຊານຫຼັງນີ້ກໍຈະເປັນເຮືອນເກົ່າໆເດີມໆຂອງເພິ່ນ ທີ່ວ່າເພິ່ນປະໄວ້. ແຕ່ວ່າກໍຍັງມີເຈົ້າຂອງມາຢູ່ພີ່ນ້ອງ ແຕ່ວ່າເຂົາບໍ່ໄດ້ຢູ່ເທົ່ານັ້ນເອງເນາະ. ສະບາຍດີ. ໂດຍ. ໂອ້ ມາຫາຊື້ງົວບໍ່? ແມ່ນ. ໂອ້ ດຽວໆ ຖາມກ່ອນ ເຂົ້າໄປ. ສະບາຍດີ ສະບາຍດີ. ອ້າຍເພິ່ນນີ້ເປັນພໍ່ຄ້າຢູ່ໃນເຂດຈຸດຊຸມພະບັງນີ້ ມາຫາຊື້ງົວຊື້ຄວາຍ. ດຽວນີ້ລາຄາງົວໂຕເທົ່າໃດແຫຼະທາງນີ້? ໂອ້ ອີງຕາມນ້ອຍໃຫຍ່ເນາະ. ເອີ ບໍ່? 10 ລ້ານກໍໄດ້. 10 ລ້ານກໍໄດ້. ໂຕນ້ອຍບໍ່ 10 ລ້ານ? 8 ລ້ານກໍໄດ້ 5 ລ້ານກໍໄດ້. ເອີ ອ້າຍເບິ່ງຕົວຈິງເດີ. ເບິ່ງຕົວຈິງເນາະ. ແມ່ນ. ອ້າວ ໄປໆ ອ້າຍ ໄປໆ ເພິ່ນພາໄປວຽກເພິ່ນ. ໂອເຄ ຊິຄ່ຳເນາະ. ຂອບໃຈເດີອ້າຍເດີ. ໂອເຄ ໂດຍໆ ເອົາ ຄືອ້າຍເພິ່ນເວົ້າແຫຼະພີ່ນ້ອງ ລາຄາປະມານ 10 ລ້ານກໍໄດ້ 20 ລ້ານກໍໄດ້ນະ ຕາມແຕ່ອັນນັ້ນເດ້ ຕາມແຕ່ອັນຂະໜາດໃຫຍ່ຂະໜາດນ້ອຍພີ່ນ້ອງເນາະ. ສັງເກດເຮືອນຊານເພິ່ນ ໂອ້ ຫຼັງບາກໃຫຍ່ໆເລີຍນະ ເປັນຫຼັງໄມ້ພີ່ນ້ອງ ເປັນຫຼັງໄມ້. ຄັນແມ່ນໃຫ້ເຮົາມາຢູ່ນີ້ກະຢູ່ບໍ່ໄດ້ ບໍ່ເຄີຍຢູ່ພີ່ນ້ອງເນາະ. ແຕ່ວ່າຊິມາຢູ່ກະຕ້ອງຮູ້ຈັກທຳມາຫາກິນ ຮູ້ຈັກໄປໄຮ່ໄປສວນຄືເຂົາເດ້ພີ່ນ້ອງເນາະ. ຍາກໃດ໋ ທາງທີ່ນີ້ຍາກ ຍາກ ຍາກ. ຄັນແມ່ນວ່າເຮົາມາຢູ່ນີ້ກະຖືວ່າເຮົາຕັດຂາດຈາກໂລກພາຍນອກພຸ້ນແຫຼະພີ່ນ້ອງ ເຂົ້າມາຢູ່ຂ້າງໃນແບບຊີ້ເນາະ. ຕາມບໍລິເວນນີ້ກະເປັນຮົ້ວເປັນສວນເພິ່ນ ລະຢູ່ຫວ່າງນີ້ກະຊິເປັນອັນນັ້ນພີ່ນ້ອງ ເປັນຂຸມບອມຂຸມລະເບີດນະ. ຢູ່ຫວ່າງນີ້ຈະເປັນຂຸມບອມຂຸມລະເບີດ. ອັນນີ້ຄືຂຸມບອມຂຸມລະເບີດ. ທາງນີ້ກໍມີຕົ້ນໝາກມ່ວງ ຕົ້ນມະມ່ວງ ເພິ່ນປູກໄວ້ກິນ. ລູກຫຼານນີ້ຢູ່ເຮືອນຢູ່ຊານແຫຼະ ພໍ່ແມ່ນີ້ໄປເຮັດໄຮ່ເຮັດສວນພຸ້ນແຫຼະນີ້. ບໍ່ເປັນພາສາລາວເດີພີ່ນ້ອງ ສ່ວນຫຼາຍເພິ່ນຈະໃຊ້ພາສາບຣູ ພາສາຕຣີນະ ທີ່ວ່າເຂົາເຈົ້າລົມກັນຢູ່ຫວ່າງນີ້ເນາະ. ໂອ້ ເດີ່ນເຮືອນເພິ່ນນີ້ຂຽວງາມຂະໜາດເລີຍພີ່ນ້ອງ. ປິ່ນອອກໄປນີ້ກໍຊິເປັນພູ ບັນຍາກາດບັກງາມເລີຍເດ້. ປິ່ນອອກໄປຈະເປັນພູ ສາຍພູນີ້ຈະເປັນສາຍພູທີ່ວ່າເຊື່ອມຕໍ່ກັບປະເທດຫວຽດນາມພີ່ນ້ອງເນາະ. ແລ້ວກໍຊິເປັນພູຫີນບູນນະ ເປັນພູຫີນບູນ. ໂອ້ ນີ້ ອັນນີ້ຄືກະບັ້ງ ບັ້ງຢາສູບພີ່ນ້ອງ. ຢູ່ທາງເຂດນີ້ນີ້ແມ່ນເຂົາເຈົ້າຈະເຮັດຂາຍເດ້ພີ່ນ້ອງ ບັ້ງຢາສູບນີ້. ກະບັ້ງຢາສູບນີ້ທຸກໆປີນີ້ເຂົາຕ້ອງໄດ້ເຮັດເນາະ. ບາງບ້ານເຂົາກໍເຮັດຂາຍ ບາງບ້ານເຂົາກໍເຮັດໄປຝາກພີ່ນ້ອງ ຫຼືວ່າພີ່ນ້ອງມາຢ້ຽມມາຢາມກໍເອົາບັ້ງຢາສູບນີ້ແຫຼະໃຫ້ພີ່ນ້ອງເອີຍ. ອັນນີ້ຄືບັ້ງຢາສູບ ເຂົາເຈົ້າອັດແໜ້ນໆ ຊອຍຕາກແຫ້ງເນາະ ຕາກແຫ້ງໃບຢາສູບທີ່ວ່າເຂົາປູກແລ້ວນະພີ່ນ້ອງ. ປູກແລ້ວ ແລ້ວກໍຊອຍໆໆໆມາ ແລ້ວກໍອັດເຂົ້າເນາະ ອັດເຂົ້າແລ້ວກໍໄປຂາງໄຟພີ່ນ້ອງເນາະ ກໍຊິໄດ້ກະບັ້ງແບບຊີ້ມາ. ເຂົາເຈົ້າຂາຍນີ້ປະມານບັ້ງລະ 200 ບາດພີ່ນ້ອງເນາະ ບັ້ງລະ 200 ບາດ ຕົກເປັນເງິນກີບກໍຊິປະມານ 120,000 ພີ່ນ້ອງເອີຍເນາະ 200 ບາດນະ. ອີຫຼ້າມາກິນຂະໜົມມາ ລົງມາພີ້ ເຮືອນຊານເພິ່ນ. ອັນນີ້ຄືເປັນເຮືອນຄົວນະ ຫວ່າງແຕ່ງຢູ່ຄົວກິນຂອງເຂົາ. ອັນນີ້ຄືເຮືອນຫຼັງໃຫຍ່ ເຮືອນຢູ່ເຮືອນນອນພີ່ນ້ອງເນາະ. ແກ້ວບໍ່? ຈາແກ້ວ. ອັນນີ້ຄືລູກໆຫຼານໆຢູ່ບ້ານທ່າພິງ. ໄອ້ເບິ່ງແດ່ ຢູ່ໃນຄໍນີ້ແມ່ນຫຍັງ? ໂອ້ ກະໃຈເຫ່ຍແລ້ວ. ອັນນີ້ຄືໝາກກະທຸນ ຫຼືໜັງສະຕິກ ທີ່ວ່າເດັກນ້ອຍໃນຊົນນະບົດນີ້ຍັງໃຊ້ຢູ່ ແຕ່ວ່າຢູ່ທາງບ້ານເຮົານີ້ບໍ່ມີແລ້ວໃດ໋ພີ່ນ້ອງເອີຍເນາະ. ຢູ່ທາງໃນເມືອງນີ້ບໍ່ຮູ້ຈັກຫຼິ້ນແຫຼະ ບໍ່ຮູ້ຊ້ຳເນາະ ແມ່ນຫຍັງໂຕນີ້ນະ. ດຽວເອົາຂະໜົມຢາຍລູກໆຫຼານໆກ່ອນ. ບ່າວໂນດກໍຖືຂະໜົມມານຳ. ບ່າວໂນດມີໝີ່ພີ່ນ້ອງເອີຍເນາະ. ໝີ່ນີ້ກໍຄື FC ທາງຝັ່ງໄທເພິ່ນຝາກເງິນມາ 500 ບາດ. ບ່າວໂນດກໍຊື້ໝີ່ສອງແກັດ ແລ້ວກໍຊື້ຂະໜົມມາຢາຍນ້ອງໆເພິ່ນເນາະ. ອາດຈະບໍ່ຫຼາຍພີ່ນ້ອງ ແຕ່ວ່າກໍຊິໃຫ້. ລູກ ຂອບໃຈລູກ ນົບເອົາ. ຂະໜົມ ຂະໜົມພ້ອມ. ເຈົ້າຊື່ຫຍັງເຈົ້ານະ? ເຈົ້າຊື່ຫຍັງ? ບໍ່ຮູ້ ບໍ່ຮູ້ພາສາລາວ. ເອົາລູກເອົາ. ເອົາ ຂະໜົມລູກ. ເຈົ້າຊື່ຫຍັງເຈົ້າ? ໄດ້ແຕ່ຍິ້ມ. ເອົາລູກເອົາ ຢາຍ ໃຫ້ລູກໆຫຼານໆ. ຂອບໃຈລູກ ວ່າຊີ້. ເຈົ້າຊື່ຫຍັງເຈົ້ານະ? ບໍ່ຮູ້ເລີຍ. ເອົາລູກ ຂະໜົມ ມາແມ່ພຸ້ນນະ ລົງມາເອົາໄວ້ ລົງມາ. ບໍ່ກ້າລົງມາ ຢູ່ໃນຄົວພຸ້ນໃດ໋. ບ່າວໂນດກໍຊິຝາກໃຫ້ເພິ່ນລະ ບໍ່ກ້າລົງມາ. ເອົາລູກເອົາ. ຂໍຂຶ້ນໄປໄດ້ບໍ່? ຂໍຂຶ້ນເທິງເຮືອນແດ່ເດີ. ເອົາລູກເອົາ ຂອບໃຈລູກ. ເອົາ ຕ້ອງໄດ້ຂອບໃຈໄດ໋ ເອົາຂອງຢູ່ຂອງກິນນຳຜູ້ຫຍັກຜູ້ໃຫຍ່ ຕ້ອງໄດ້ສອນເອົາພີ່ນ້ອງ. ຈັກໜ້ອຍພີ່ນ້ອງທາງຝັ່ງໄທເຮົາມາຫຼິ້ນມາທ່ຽວໄດ້ ກໍເຂົ້າມາແລ້ວກໍ ເຂົາຈຶ່ງໄດ້ຮູ້ນະ. ເອົາລູກເອົາ ຂອບໃຈລູກ. ຂອບໃຈ. ກຳລັງພາກັນເຮັດຫຍັງຢູ່? ໃຫ້ຂຶ້ນໄປແດ່ເດີ. ດຽວຂໍຂຶ້ນເທິງເຮືອນມັນກ່ອນພີ່ນ້ອງ. ຂໍຂຶ້ນໄດ້ບໍ່? ໃຫ້ຂຶ້ນເທິງເຮືອນໄດ້ບໍ່? ໄດ້ເນາະ. ເອົາ ຂຶ້ນເທິງຫ້າມເທິງເຮືອນເພິ່ນກ່ອນພີ່ນ້ອງເນາະ ໄປເບິ່ງວ່າລູກໆຫຼານໆນີ້ເຮັດຫຍັງຢູ່. ເທິງເຮືອນເພິ່ນກໍຄືແບບຊີ້ແຫຼະ. ອັນນີ້ຄືຊານ ທາງບ້ານບ່າວໂນດເຈົ້າຮ້ອງວ່າຊານນະ ທາງໜ້ານີ້. ໂອ້ ເພິ່ນໄປຫາມັນມາ ຫາຢູ່ຫາກິນ ມັນຕົ້ນ ໃສ່ກະພາງມາ ໃສ່ຂອງມາ. ອັນນີ້ ອັນແນວເພິ່ນໄປຫາຢູ່ຫາກິນພີ່ນ້ອງເອີຍເນາະ ຄືເປັນເຄື່ອງມືຂອງຊາວບ້ານເຂົາເຈົ້າ. ອັນນີ້ຄືອະນວກເນາະ ອະນວກ ອະນວກມີມັນພ້ອມ ໃສ່ມັນມາ. ເຂົາໄປຊ່ອນປາ ເຂົາກໍໄປເອົາມັນຕົ້ນ ຫຼືວ່າມັນສຳປະຫຼັງນີ້ມາກິນພີ່ນ້ອງເນາະ. ບາງຄົນເຂົາບໍ່ມີເຂົ້າ ເຂົາກໍຈະເອົາມັນນີ້ແຫຼະກິນແທນເຂົ້າພີ່ນ້ອງເນາະ. ເອົາ ອັນນີ້ຄືຊານ ຫຼືວ່າຫວ່າງແຕ່ງຢູ່ຄົວກິນ ຫຼືວ່າຫວ່າງລ້າງຖ້ວຍຕ່າງໆ ຫວ່າງມ້ຽນເຄື່ອງຕ່າງໆ ກໍຢູ່ນີ້ພີ່ນ້ອງ. ຂ້າງໃນນີ້ກໍຊິເປັນເຮືອນຄົວເພິ່ນ ອັນນີ້ເປັນເຮືອນຄົວເພິ່ນເດ້. ມີອັນນັ້ນພ້ອມ ເຕົາໄຟຢູ່ນີ້ ເຕົາຜິງຢູ່ນີ້ພີ່ນ້ອງເນາະ. ແຕ່ງຢູ່ຄົວກິນຢູ່ນີ້ ເພິ່ນກຳລັງໜຶ້ງເຂົ້າຢູ່ໃຫ້ແມ່ເພິ່ນ. ດຽວນີ້ເພິ່ນບໍ່ມີໃຜຢູ່ເຮືອນ ກະຢູ່ແທນແມ່. ລູກໆຫຼານໆກໍຢູ່ແບບຊີ້ແຫຼະ. ອັນນີ້ຄືເຮືອນຄົວເດີພີ່ນ້ອງ ເປັນເຮືອນຄົວນະ ຈະບໍ່ແມ່ນເປັນເຮືອນນອນເດີ ເປັນເຮືອນຄົວເພິ່ນ ຫວ່າງແຕ່ງຢູ່ຄົວກິນເພິ່ນ ກໍຊິປະມານນີ້ພີ່ນ້ອງເອີຍເນາະ. ເຮັດດ້ວຍໄມ້ພຸງໄມ້ພາງ ເຮັດດ້ວຍໄມ້ພຸງໄມ້ພາງ. ຫຼັງຄານີ້ກໍຊິມຸງອັນນັ້ນ ມຸງໃບຕອງຄໍ້ພີ່ນ້ອງ. ບາງບ້ານກໍມຸງຫວາຍນະ ບາງບ້ານກໍມຸງໃບປໍເດີ. ໂອ້ ຢູ່ຈັກປີແລ້ວ? ຈັກປີ? 20 ປີ. ໂອ້ ຢູ່ 20 ປີແລ້ວ ແຕ່ບ້ານເຂົາຢູ່ພີ້. ໂອ້ ເປັນຫຍັງເຈົ້າຄືບໍ່ໄປຢູ່ນອກ? ບໍ່ມີເງິນເດ້. ໂອ້ ບໍ່ມີເງິນ ບໍ່ມີເງິນຍ້າຍໄປ. ເພິ່ນບໍ່ມີເງິນພີ່ນ້ອງ ເພິ່ນກໍເລີຍວ່າບໍ່ຍ້າຍໄປ. ຢູ່ນີ້ບໍ່ມີໄຟຟ້າ ບໍ່ມີນ້ຳປະປາ ບໍ່ມີ ບໍ່ມີສັນຍານໂທລະສັບ ມີຈັນຕາເວັນ. ໂອ້ ອາບນ້ຳຢູ່ນີ້. ມີຫ້ວຍ ມີເຊພີ່ນ້ອງ ມີຫ້ວຍນະ ມີລຳນ້ຳນ້ອຍໆທາງຂ້າງເຮືອນ ແລ້ວເພິ່ນກໍບໍ່ໄດ້ອອກໄປ ເພິ່ນກໍຢູ່ນີ້ ເພິ່ນວ່າຢູ່ 20 ປີແຫຼະ. ຢູ່ກັນຈັກຄົນເຮືອນນີ້? ຫຼາຍ 20 20 ຄົນຢູ່ນີ້. 20 ຄົນຢູ່. ໂອ້ ເຮືອນຫຼັງນີ້ຢູ່ກັນ 20 ຄົນແລ້ວໄດ໋ພີ່ນ້ອງເອີຍ. ແລ້ວກະຍາມກາງເວັນນີ້ເຂົາໄປຫາຢູ່ຫາກິນແຫຼະ ຕອນແລງນີ້ເຕັມເລີຍເນາະ ເຮືອນນີ້ເນາະ. ປາໂຕ ເອົາ ຕາມສະບາຍເດີແມ່ເດີ ມາແຕ່ລ້າງຖ້ວຍ ຢູ່ນ້ຳນີ້ບໍ່? ເອົາ ຂອບມຸກຂອບໃຈ. ໂດຍ ທາງເຂດນີ້ບໍ່ມີໄຟຟ້າ ເຂົາເຈົ້າຕ້ອງໄດ້ຕຳເຂົ້າເອົາພີ່ນ້ອງ. ອັນນີ້ຄືຄົກຕຳເຂົ້າຂອງເຂົາ ຄືວ່າເຄື່ອງສີບູຮານນະ. ເຮົາມາເມື່ອກ່ອນ ເຮືອນເພິ່ນຍັງບໍ່ມີລົດໄຖພີ່ນ້ອງນະ ເພິ່ນໜ້າຈະລ້ຽງງົວລ້ຽງຄວາຍແລ້ວຂາຍ ຂາຍແລ້ວກໍຊື້ລົດໄຖມາໃຊ້. ນີ້ ດຽວເຮົາໄປເບິ່ງ ລົດໄຖນີ້ຈະເປັນລົດໄຖຂອງໄທນະ ຈະແມ່ນຍີ່ຫໍ້ຄູໂບຕ້າ. ສ່ວນຫຼາຍຄົນຢູ່ທາງຝັ່ງລາວເຮົາຈະໃຊ້ສິນຄ້າໄທຊະສ່ວນຫຼາຍພີ່ນ້ອງເອີຍເນາະ. ເຄື່ອງເຮັດກ່ຽວກັບການກະສິກຳ ຫຼືວ່າການກະເສດຕ່າງໆນີ້ ຈະເປັນຂອງໄທທັງໝົດເລີຍເດີພີ່ນ້ອງເນາະ ຈະເປັນຂອງພີ່ນ້ອງຝັ່ງໄທທີ່ວ່າສົ່ງມາຂາຍຢູ່ຝັ່ງລາວນະ. ອັນນີ້ຄືລົດໄຖຄູໂບຕ້າພີ່ນ້ອງ ຍັງໃໝ່ໆຢູ່ເນາະ ຍັງໃໝ່ໆຢູ່ ທີ່ວ່າເພິ່ນໄດ້ໃຊ້ ເພິ່ນເອົາມາໃຊ້ເຮັດການກະເສດ. ອ້າວ ຕາມຄືເຫັນພີ່ນ້ອງເອີຍເນາະ ຄອບຄົວນີ້ຢູ່ກັນປະມານ 20 ຄົນ. ຍາມກາງເວັນນີ້ເຂົາຈະໄປຫາຢູ່ຫາກິນພີ່ນ້ອງເອີຍເນາະ ຈະໄປຢູ່ຫາກິນ ຢູ່ໄດ້ປະມານ 20 ປີແລ້ວໃດ໋ ເຂົາເຈົ້ານີ້ຢູ່ໄດ້ກັນປະມານ 20 ປີແລ້ວ. ເຂົາບໍ່ອອກໄປກໍຍ້ອນວ່າ ໜຶ່ງ ບໍ່ມີເງິນບໍ່ມີຄຳ ຊິໄປເຮັດເຮືອນໃໝ່ ແລ້ວກໍບໍ່ມີສະຖານທີ່ທີ່ວ່າຈະເຮັດເຮືອນຫຼັງໃໝ່. ສະນັ້ນແຫຼະ ຊາວບ້ານເຂົາເຈົ້າຈຶ່ງພາກັນຢູ່ນີ້ເນາະ. ຢູ່ຂ້າງໃນນີ້ກໍຄັກໄປອີກແບບ ເຖິງວ່າບໍ່ມີໄຟຟ້າ ບໍ່ມີສັນຍານໂທລະສັບພີ່ນ້ອງ ແຕ່ວ່າທາງນີ້ນີ້ຖືວ່າທັນສະໄໝກວ່າເກົ່າ ກໍຄືມີອັນນັ້ນ ມີໄຟໂຊລາເຊວເອົາໄວ້ໄຕ້ຢູ່ໃນເຮືອນໃນຊານພີ່ນ້ອງເອີຍເນາະ. ນີ້ແຫຼະ ອັນນີ້ກໍຄືເຮືອນເພິ່ນທີ່ວ່າເພິ່ນຢູ່ຂ້າງໃນພີ່ນ້ອງເນາະ ປະມານສອງຫຼັງຄາເຮືອນທີ່ຍັງຢູ່ ແຕ່ວ່າເຮືອນທາງຂ້າງນີ້ຈະເປັນເຮືອນຮ້າງແລ້ວພີ່ນ້ອງເນາະ. ທີ່ວ່າເຮືອນທີ່ຄົນຍັງຢູ່ອີ່ຫຼີກໍຄືເຮືອນຫຼັງນີ້ ຫຼັງດຽວນີ້ແຫຼະພີ່ນ້ອງເອີຍເນາະ. ຢູ່ກັນປະມານ 20 ຄົນເພິ່ນວ່າ. ໂອ້ຍ ຄັກໆ ພີ່ນ້ອງ ບັນຍາກາດເດີ່ນບ້ານເພິ່ນເນາະ ຄັກຫຼາຍ. ບັນຊວນ ບັນຊວນ ໂອ້ ມາແຕ່ໄຮ່ ມາແຕ່ຖາງໄຮ່ ຮື້ໄຮ່. ສະບາຍດີ ຫາກິນແລ້ວບໍ່? ຫາກິນມານຳບໍ່? ໂອ້ ບໍ່ເຂົ້າໃຈ. ເອົາໝີ່ໃຫ້ເພິ່ນກ່ອນ ເອົາໝີ່ກັບຂະໜົມກ່ອນ. ຈາແກ້ວບໍ່? ອ້າວ ຈາແກ້ວ. ໂອ້ ກໍຊົ່ວຊິໄດ້ເງິນກີບໜຶ່ງຢູ່ໃນເຂດຊົນນະບົດນີ້ກໍບໍ່ໄດ້ງ່າຍພີ່ນ້ອງເອີຍເນາະ ບໍ່ງ່າຍເດ້ ກວ່າຊິໄດ້ເງິນຢູ່ທາງນີ້. ເອົາໃຫ້ເດີ. ໂອ້ ມາແຕ່ຖາງໄຮ່ ໜ້າກໍຈົນເປື້ອນ ເປື້ອນອີ່ຫຼີໜ້າເພິ່ນນະເນາະ ເປື້ອນຂີ້ຖ່ານໄຟ. ຕາມບໍລິເວນນີ້ຈະເປັນບໍລິເວນທີ່ວ່າຊາວບ້ານເຂົາເຈົ້າເຮັດນາພີ່ນ້ອງເນາະ ເຂົາເຮັດນາເດ້. ເປັນເຂດທີ່ວ່າມີທົ່ງພຽງຫຼາຍທີ່ສຸດພີ່ນ້ອງເອີຍ ຢູ່ທາງເຂດຈຸດສຸມພາບັງນະ ບ້ານທ່າຜິງນີ້. ເຂດນີ້ຈະເປັນທົ່ງນາຂອງຊາວບ້ານເຂົາເຈົ້າ ເຂົາຈະເຮັດນາແຊງແດ່ ເຮັດນາປີແດ່ ແລ້ວກໍຊິເປັນຫວ່າງລ້ຽງງົວລ້ຽງຄວາຍເຂົາແດ່ພີ່ນ້ອງເນາະ. ນານີ້ຈະມີຫຼາຍໆເຈົ້າທີ່ວ່າເຂົາເຈົ້າມາເຮັດຢູ່ຫວ່າງນີ້ພີ່ນ້ອງເນາະ. ອັນນີ້ກໍຄືເຂດທົ່ງນາຂອງເຂົາ. ຊ່ວງນາປີນີ້ບັນຍາກາດຈະດີກວ່ານີ້ພີ່ນ້ອງເນາະ. ດຽວບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງ. ແຕ່ຊ່ວງນີ້ກໍບັນຍາກາດກໍເລີ່ມດີຂຶ້ນກວ່າເກົ່າພຸ້ນແຫຼະ ເພາະວ່າທາງເຂດນີ້ເລີ່ມຝົນຕົກແລ້ວພີ່ນ້ອງ. ເຂົາບໍ່ໄດ້ເຮັດນາ ເຂົາເຈົ້າກໍຊິລ້ຽງງົວລ້ຽງຄວາຍນະ ຂາຍໃຫ້ກັບພໍ່ຄ້າຫວຽດນາມແດ່ ພໍ່ຄ້າຄົນລາວເຮົາແດ່ ຫຼືວ່າພໍ່ຄ້າຢູ່ໃນບ້ານແດ່ພີ່ນ້ອງ. ອັນນີ້ຄືຄວາຍເຂົາເຈົ້າ ຄວາຍຂອງຊາວບ້ານເຂົາເຈົ້າ ທີ່ເຂົາເຈົ້າລ້ຽງຢູ່ໃນເດີ່ນອັນນີ້ພີ່ນ້ອງເນາະ. ມີແຕ່ໂຕບັກໃຫຍ່ໆ ບັກໃຫຍ່ເລີຍພີ່ນ້ອງເອີຍເນາະ ເຕັມໄປໝົດ ມີແຕ່ຄວາຍທັງນັ້ນເລີຍ. ອັນນີ້ຄືບໍລິເວນທີ່ວ່າຊາວບ້ານເຂົາເຈົ້າເຮັດນາໃນຊ່ວງນາປີພີ່ນ້ອງ. ຕາມບໍລິເວນນີ້ຈະເປັນທົ່ງນາທັງໝົດເລີຍ ແຕ່ວ່າໃນຊ່ວງນາແຊງ ຫຼືວ່ານາປັງ ຊາວບ້ານຈະບໍ່ໄດ້ເຮັດພີ່ນ້ອງ ເຮັດນ້ອຍໆພຸ້ນ ຢູ່ໃນໃນພຸ້ນເນາະ ຈະເຮັດນ້ອຍໆຢູ່ໃນໃນພຸ້ນ. ອັນນັ້ນຄືນາແຊງນາປັງເພິ່ນ ແລະ ເຫຼືອນັ້ນເຂົາກໍຈະລ້ຽງງົວລ້ຽງຄວາຍຕາມບໍລິເວນນີ້. ວິວທິວທັດທຳມະຊາດຢູ່ຫວ່າງນີ້ນີ້ ບັກງາມໆເລີຍພີ່ນ້ອງ. ເຮົາມາຍາມເຊົ້າແຮ່ງຊິງາມກວ່ານີ້ອີກ ຫຼືວ່າເຮົາມາຊ່ວງລະດູຝົນ ຊ່ວງທີ່ວ່າເຂົ້າກຳລັງອອກຮວງ ຊ່ວງນາປີນີ້ ແຮ່ງຊິງາມກວ່ານີ້ພີ່ນ້ອງເອີຍ. ເອົາ ດຽວໂອກາດໜ້າບ່າວໂນດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີ່ຫຼີ ຊ່ວງນັ້ນນະຈະງາມເນາະ. ແລ້ວເພິ່ນກໍປ່ອຍງົວປ່ອຍຄວາຍຕາມຢູ່ເດີ່ນພຸ້ນແຫຼະພີ່ນ້ອງ ເພິ່ນຈະຂັ້ນໄວ້ ເພິ່ນຈະບໍ່ໃຫ້ງົວຄວາຍເຂົ້າມາທາງພີ້ໄດ໋. ບັດນີ້ເພິ່ນຈະປະຢູ່ເດີ່ນ ຫວ່າງເດີ່ນອັນເຮືອນຮ້າງຫັ້ນພີ່ນ້ອງເອີຍເນາະ. ວິວທິວທັດທຳມະຊາດພີ່ນ້ອງ ຢູ່ທ່າມກາງຂຸນເຂົາເລີຍ ພຸ້ນ ບັກງາມໆເລີຍນະ ງາມອີ່ຫຼີພີ່ນ້ອງເອີຍ ຍອມຮັບວ່າທາງນີ້ ເຂດນີ້ງາມຫຼາຍ. ບັນຍາກາດນີ້ຄືກັບຢູ່ທາງເຂດເໜືອ ຫຼືວ່າເຂດເມືອງວັງວຽງ ເມືອງເຟືອງພີ່ນ້ອງ ແຂວງວຽງຈັນນັ້ນເອງເນາະ ຢາກຄ້າຍໆກັນ ຢາກຄືກັນພີ່ນ້ອງເອີຍເນາະ. ໂອ້ ບັນຍາກາດ 360 ອົງສາ ພູເຂົາອ້ອມຮອບທັງໝົດເລີຍ. ບໍລິເວນນີ້ຈະເປັນບໍລິເວນທີ່ວ່າເພິ່ນເຮັດນາແຊງນາປັງພີ່ນ້ອງ ຈະອ້ອມຮົ້ວໄວ້ນະ. ນ້ຳຢູ່ທາງເຂດນີ້ແມ່ນມີນ້ຳຕະຫຼອດປີເລີຍພີ່ນ້ອງເນາະ ເຂົາເຈົ້າຈະມີນ້ຳໃຊ້ຕະຫຼອດປີ. ຊ່ວງນີ້ມານີ້ກະຄືຊ່ວງທີ່ວ່າເຂົ້າກຳລັງອອກຮວງ ເຂົ້າກຳລັງອອກຮວງງາມເລີຍພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ກ່ຽວດອກນີ້ ອີກປະມານເດືອນໜຶ່ງກໍໄດ້ກ່ຽວແລ້ວພີ່ນ້ອງເອີຍເນາະ. ນີ້ ອັນນີ້ຄືນາປັງເພິ່ນ ຫຼືວ່ານາແຊງເພິ່ນ ເຂົ້າກຳລັງຈະອອກຮວງແລ້ວ. ບັນຍາກາດຫຼັກລ້ານເລີຍພີ່ນ້ອງເອີຍ ວິວນີ້ ທາງຫຼັງຈະເປັນພູເຂົາ ສາຍພູທີ່ວ່າຂັ້ນລະຫວ່າງລາວກັບຫວຽດນາມພີ່ນ້ອງເອີຍເນາະ. ລາວກັບຫວຽດນາມຈະເປັນພູເຂົາຫີນບູນຈັ່ງຊີ້ ປ້າ ບັກງາມໆເລີຍນະ ບັກງາມໆເລີຍ. ຊາວບ້ານເຂົາເຈົ້າກະມາກຽມເດ້ ມາຫຼົກຫຍ້າພີ່ນ້ອງເນາະ ມາຫຼົກຫຍ້າ ມາເປັ່ງນ້ຳໃສ່ນາ. ເຂົາກະບໍ່ໄດ້ຢູ່ຊື່ໆເດ້ພີ່ນ້ອງ ທາງເຂດນີ້ນີ້ ເຮັດນາແຊງແລ້ວ ກະຕຽມເຮັດນາປີຕໍ່ ເຮັດນາປີແລ້ວ ກະເຮັດນາແຊງອີກ ແລ້ວກະລ້ຽງງົວລ້ຽງຄວາຍໄປພ້ອມພີ່ນ້ອງເນາະ. ກ່ອນຈະໄດ້ເງິນທຸກກີບທຸກບາດພີ່ນ້ອງ ກະບໍ່ໄດ້ງ່າຍຢູ່ໃນເຂດຊົນນະບົດ. ແຕ່ວ່າການໃຊ້ຊີວິດຂອງເຂົານີ້ບໍ່ໄດ້ເລັ່ງລີບກັບເວລາ ຄືເຂົາບໍ່ໄດ້ຮັບຈ້າງໂຮງຈັກໂຮງງານຄືເຮົາ ຕ້ອງເຂົ້າວຽກເປັນໂມງພີ່ນ້ອງ. ອັນນີ້ຄືຖ້າວ່າບໍ່ມີວຽກເຂົາກໍຢູ່ເຮືອນຢູ່ຊານເຂົາ ຖ້າວ່າເຂົາມີວຽກເຂົາກໍລົງມາໄຮ່ມາສວນແບບຊີ້ພີ່ນ້ອງເອີຍເນາະ. ອັນນີ້ຄືໜ້າທີ່ຫຼັກໆຂອງເຂົາຢູ່ໃນເຂດຊົນນະບົດລາວເຮົາ. ເຂົາກໍເຮັດບໍ່ຫຼາຍນາແຊງພີ່ນ້ອງເອີຍ ເຮັດນ້ອຍໆປະມານນີ້ແຫຼະ ພໍໄດ້ຢູ່ໄດ້ກິນ ໄດ້ຢູ່ປະມານ ເຂົ້າປະມານ 10 ສອບພີ່ນ້ອງ ຢູ່ທາງນີ້ເນາະ. ສ່ຳນີ້ໄດ້ປະມານ 10 ສອບພີ່ນ້ອງ ກໍບໍ່ຫຼາຍນະ ເປັນເຂົ້າເປືອກ ປະມານ 10 ສອບກໍພໍຢູ່ໄດ້ ໄຮ່ ເພາະວ່າເຂົາເຈົ້າເຮັດໄຮ່ນຳເດ້ທາງນີ້ ມີໄຮ່ພ້ອມ ແລ້ວກໍມີນາແຊງນາປີພ້ອມ. ຜູ້ໃດທີ່ວ່າມີດິນດອນຫຼາຍຢູ່ເຂດຊົນນະບົດນີ້ບໍ່ອຶດຕາຍ ແລ້ວກະບໍ່ທຸກບໍ່ຈົນພີ່ນ້ອງເນາະ ຈະຮັ່ງຈະມີໝົດແຫຼະເນາະ ຖ້າວ່າໃຜມີດິນມີດອນຫຼາຍກໍໄດ້ ທາງເຂດນີ້ພີ່ນ້ອງເອີຍ. ນີ້ ໂອ້ ວິວເຂົາເຈົ້າ ວິວນາ ວິວອັນພູເຂົານີ້ຄັກຂະໜາດເລີຍ. ຕໍ່ໜ້າໄປນີ້ ຖ້າເປີດເປັນສະຖານທີ່ທ່ອງທ່ຽວນີ້ ບ່າວໂນດບອກເລີຍວ່າຜູ້ຄົນນີ້ມາຫຼາຍຂະໜາດພີ່ນ້ອງເອີຍເນາະ ມາຫຼິ້ນຫຼາຍຂະໜາດ. ດຽວພາພໍ່ແມ່ພີ່ນ້ອງຍ່າງເຂົ້າມາຫຼິ້ນມາທ່ຽວທົ່ງນາເພິ່ນເນາະ. ເຂົາມີແຕ່ຕັດຫຍ້າລົງພີ່ນ້ອງເອີຍເນາະ ແຕ່ວ່ານາເຂົາເຈົ້ານີ້ເຂົາຈະບໍ່ໄດ້ໃສ່ປຸ໋ຍເຄມີໃດ໋ພີ່ນ້ອງ ເຂົາຈະໃສ່ປຸ໋ຍຄອກ ກໍຄືຂີ້ງົວຂີ້ຄວາຍນະ ທາງເຂດນີ້ເຂົາເຈົ້າໃສ່. ໂອ້ ບັນຍາກາດບັກຄັກເລີຍພຸ້ນ ບັກງາມໆເລີຍພີ່ນ້ອງ ໃຫ້ບັນຍາກາດເນາະ ບັນຍາກາດດີຂະໜາດນະ. ຈ່າແກ້ວ ມາພີ້ກິນຂະໜົມ ຫຼ້າມາພີ້. ລາວອາຍແລ້ວ ລາວປົບແລ້ວ. ບໍ່ກິນບໍ່ຂະໜົມນີ້ ມາ ມາ. ບ່າວໂນດກຳລັງຊິມາເບິ່ງວ່າເພິ່ນເຮັດຫຍັງຫັ້ນນະ. ກໍບໍ່ງ່າຍກ່ອນຊິໄດ້ເງິນ ແຕ່ວ່າກໍຊິສະດວກສະບາຍກວ່າຢູ່ໃນເມືອງຫຼາຍພີ່ນ້ອງເນາະ. ຖ້າວ່າໃຜເຄີຍຢູ່ແບບຊີ້ກໍຢູ່ໄດ້ ຖ້າຜູ້ໃດທີ່ບໍ່ເຄີຍຢູ່ກໍອາດຈະຢູ່ບໍ່ໄດ້ເດ້. ມາຫຼິ້ນມາທ່ຽວນີ້ໄດ້ຢູ່ ແຕ່ວ່າໃຫ້ມາຢູ່ເລີຍ ຄົນໃນເມືອງເຮົານີ້ຢູ່ບໍ່ໄດ້ພີ່ນ້ອງເນາະ. ບັນຊວນ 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 ອັນນີ້ລູກຊາຍເຈົ້າບໍ່? ກອນບໍ່? ບໍ່ແມ່ນອາເຈົ້າເພິ່ນໃດ໋ ກອນ. ເຮັດຫຍັງອັນນີ້ນະ? ເອີ ເກັບປາ ເພິ່ນເກັບປາຊິວ. ມາ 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 ເພິ່ນໄປລ້າງໜ້າ. ມາ ຂະໜົມກະມາ ຈ່າແກ້ວ. ບໍ່ກ້າເອົາໄດ໋ ຖ້າແມ່ນແມ່ບໍ່ບອກໃຫ້ມາເອົານີ້ກະ ມາໄວ້. ມາເອົາ ເອີ ມາເອົາໂລດ ບໍ່ເປັນຫຍັງ. ເອົາ ຈັບເອົາລະ. ເອົາ ຂອບໃຈ. ເອົາໃຫ້ແມ່ເຈົ້ານຳເດີ ປັນກັນເດີ. ເອົາ ຂະໜົມອັນນີ້ ເອົາສອງມືແມ່ ເຫ່ຍໄດ໋ນີ້ ເຫ່ຍໄດ໋ ເຫ່ຍໄດ໋. ຫັ້ນເຫ່ຍ ເຫັນບໍ່? ຂະໜົມໃຫ້ລູກໃຫ້ຫຼານ ເດັກເລັກເດັກນ້ອຍ ພີ່ນ້ອງ ໃນເຂດຊົນນະບົດ. ເອົາປາຊິວບໍ່? ໂອ້ ປາທາງນີ້ເຂົາຮ້ອງຫຍັງ? ຮ້ອງເຊຍບໍ່? ເຊຍ ຮະ? ເຊຍ. ໂອ້ ເພິ່ນເອົາປາຊິວພີ່ນ້ອງນີ້ ອັນນີ້ເອົາໄວ້ໄປກິນ ຕອນແລງເດ້ ປາຊິວເພິ່ນ ເບິດແນວຢູ່ແນວກິນຢູ່ພີ່ນ້ອງ ແຕ່ວ່າກໍເປັນອາຫານພື້ນບ້ານຂອງຄົນລາວເຮົານັ້ນແຫຼະ ຢູ່ໃນເຂດຊົນນະບົດກໍເປັນແບບນີ້ ບໍ່ໄດ້ມີດອກພິຊອກພິຊຊາ ບໍ່ໄດ້ມີKFC ຕ່າງໆ ບໍ່ມີພີ່ນ້ອງເນາະ ຢູ່ໃນເຂດຊົນນະບົດນີ້ ຮ້ານສັບພະສິນຄ້ານີ້ຢ່າຫາຖາມພີ່ນ້ອງ ບໍ່ມີດອກ ມີແຕ່ເປັນຮ້ານນ້ອຍໆ ຢູ່ໃນເຮືອນໃນຊານເພິ່ນ ການຢູ່ການກິນເພິ່ນກໍຢູ່ແບບນີ້ ຢູ່ຕາມໄຮ່ຕາມສວນແບບຊີ້ ກິນຕາມລະດູການພີ່ນ້ອງເນາະ ກໍຄືຊ່ວງນີ້ກໍເປັນປາຊິວປາຂ້ອນນີ້ແຫຼະພີ່ນ້ອງ ທີ່ວ່າເຂົາເຈົ້າຫາຢູ່ຫາກິນທາງເຂດນີ້ນະ. ເອົາ ເອົາເລີຍ ເອົາເລີຍ ຕາມສະບາຍ ຕາມສະບາຍ. ເອົາໄດ້ປາໝົດໄດ໋ ໄປກ່ອນເດີ. ເພິ່ນອາຍ ເພິ່ນອາຍກ້ອງ ໃຫ້ເພິ່ນເຮັດວຽກເພິ່ນພີ່ນ້ອງເອີຍເນາະ. ເອົາ ບໍລິເວນນີ້ກໍຊິເປັນບໍລິເວນທີ່ວ່າຊາວບ້ານເຂົາເຈົ້າເຮັດໄຮ່ເຮັດສວນເຮັດນາ ເປັນທົ່ງນາທີ່ວ່າງາມອີ່ຫຼີພີ່ນ້ອງເນາະ. ບັນຍາກາດນີ້ 360 ອົງສານີ້ມີແຕ່ພູເຂົາຂຽວອ້ອມຮອບເລີຍ ແລ້ວກະແມ່ນ້ຳລຳເຊຕ່າງໆ ພີ່ນ້ອງ. ພີ່ນ້ອງ ໝູ່ບ້ານນີ້ກໍເປັນໝູ່ບ້ານຮ້າງທີ່ວ່າຍັງອຸດົມສົມບູນຢູ່ເນາະ ເປັນເຂດທີ່ວ່າເຖິງວ່າຈະຍ້າຍອອກໄປຢູ່ຂ້າງນອກ ແຕ່ວ່າຊາວບ້ານເຂົາກໍຈະຖິ້ມບໍ່ໄດ້ ເພາະວ່າເຂດນີ້ເປັນເຂດທີ່ວ່າອຸດົມສົມບູນທີ່ສຸດພີ່ນ້ອງເນາະ. ໝູ່ບ້ານຮ້າງນີ້ກໍເຫຼືອແຕ່ປະມານຄອບຄົວດຽວເນາະ. ຄອບຄົວນີ້ເປັນຄອບຄົວທີ່ວ່າໃຫຍ່ ທຳອິດບ່າວໂນດກໍຄິດວ່າປະມານ 10 ຄົນຢູ່ໃນຄອບຄົວນີ້ ແທ້ຈິງແລ້ວປະມານ 20 ຄົນພີ່ນ້ອງເນາະ. ລາຍລະອຽດກໍຄື 10 ຄົນນີ້ຈະຢູ່ນຳພໍ່ນຳແມ່ພີ່ນ້ອງ ອີກ 10 ຄົນນີ້ຈະໄປຢູ່ໃນບ້ານໃຫຍ່ເນາະ ກໍຄືບ້ານທ່າພິງນັ້ນເອງພີ່ນ້ອງເອີຍເນາະ. ເປັນບ້ານເດີມໆຂອງເຂົາ ເປັນໝູ່ບ້ານເດີມຂອງເຂົາແຕ່ສະໄໝກ່ອນພີ່ນ້ອງ 20 ປີກ່ອນນີ້ຄົນຈະຢູ່ເຕັມໝົດເນາະ. ສະນັ້ນນີ້ໄຮ່ນາເຂົາເຈົ້ານີ້ຈະເປັນໄຮ່ນາທີ່ວ່າມີເຈົ້າຂອງຈັບຈອງທັງໝົດແລ້ວພີ່ນ້ອງເນາະ. ຊ່ວງທີ່ເຮັດນາແຊງນາປີ ຊາວບ້ານເຂົາກໍຈະມາເຮັດຄືເກົ່າພີ່ນ້ອງ ເຂົາຈະບໍ່ໄດ້ຖິ້ມເນາະ ເພາະວ່າຫວ່າງນີ້ກໍເປັນຫວ່າງທຳມາຫາກິນຂອງຊາວບ້ານເຂົາເຈົ້າ. ເອົາ ພີ່ນ້ອງ EP ນີ້ກະບ່າວໂນດໄດ້ພາໃຫ້ພີ່ນ້ອງມາທີ່ບ້ານຮ້າງ ຢູ່ທີ່ບ້ານທ່າພິງນັ້ນເອງເນາະ. ກໍຕ້ອງຂໍຂອບອົກຂອບໃຈພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມ. ດຽວບ່າວໂນດເດີນທາງອອກໄປນອກບັດນີ້.